ຄລິບນີ້ອ້າຍລາຍມີເລື່ອງລາວຫຼອນໆ ເລື່ອງລາວແປກໆ ຂອງອ້າຍນ້ອງທະຫານຊາຍແດນມາເລົ່າໃຫ້ຄົນໄດ້ຟັງເນາະ, ເຊິ່ງເປັນເລື່ອງລາວທີ່ເກີດຂຶ້ນກັບອ້າຍເມ ທີ່ລາວໄດ້ໄປພົບເຈີ. ລາວໄດ້ໄປເຄື່ອນໄຫວ ໄປກວາດຫຼັກໝາຍຕາມລຽບຕາມຊາຍແດນ, ບັດກັບມາ ມານອນບ້ານຮ້າງ ລາວຖືກຜີຫຼອກຈົນນອນບໍ່ໄດ້ ຈົນພາກັນໄດ້ໜີກາງຄືນເນາະ. ບ້ານຮ້າງແຫ່ງນັ້ນກະເຂົາອົບພະຍົບໜີມາຕັ້ງແຕ່ສະໄໝສົງຄາມພຸ້ນແຫຼະ, ແຕ່ກີ້ກະເປັນບ້ານໃຫຍ່ແຫຼະ. ພໍດີມີການປຸ້ນ ການຈີ້ ການຂ້າກັນຫຍັງແຫຼະ, ເຂົາເລີຍຢ້ານ ເຂົາກະກັບມາຢູ່ແຖວບ່ອນແຄມພັງໃຫຍ່ ກະເລີຍປະເປັນບ້ານຮ້າງ. ແຕ່ວ່າຈຳພວກຜູ້ເຂົາເຮັດໄຮ່ເຮັດສວນຢູ່ພຸ້ນ ເຂົາກະໄປທ່ຽວໄປທ່ຽວມາປົກກະຕິແຫຼະ. ສ່ວນຫຼາຍກະແມ່ນນອນພຸ້ນແຫຼະ, ແຕ່ວ່າມື້ 15 ນີ້ເຂົາເຈົ້າຈະບໍ່ນອນເນາະ. ມື້ 15 ຄ່ຳ ມື້ດັບວັນສິນ ມື້ວັນພະ ວັນສິນວັນພະນີ້ ເຂົາເຈົ້າບໍ່ນອນເດັດຂາດເລີຍແຫຼະ, ບໍ່ມີໃຜນອນຈັກຄົນເລີຍ. ຄືວ່າຂາຍແລງມາແລ້ວກະພາກັນເມືອໂລດ. ເຂົາແບບເຂົາຮູ້ປະຫວັດ. ອ້າຍເມກະຖືກແຕ່ງຕັ້ງໃຫ້ໄປເຄື່ອນໄຫວ ໄປຊາລະເວລຽບຕາມຊາຍແດນ ກວາດຫຼັກໝາຍ ກວາດຊາຍແດນ ໄປນຳກັນກະສາມຄົນ. ລາວເປັນຫົວໜ້າໝູ່ ຫົວໜ້າຫົວຕາແຈ້ງມາແບບນັ້ນ ລາວກະໄປເນາະ ກຽມເຄື່ອງກຽມຂອງ. ຫຼັງຈາກກຽມເຄື່ອງກຽມຂອງໄດ້ ກະໄປ ຍ່າງໄປ ໄປໄກແຫຼະ ຈົນໄປຮອດບ້ານ ຮອດບ້ານຮ້າງແຫ່ງນັ້ນກະປະມານ 12 ໂມງ 1 ໂມງນີ້ແຫຼະ. ພໍໄປຮອດບ້ານ ບ້ານຮ້າງຫັ້ນ ລາວກະເອົາເຄື່ອງເອົາຂອງໄວ້ ຝາກເຄື່ອງຝາກຂອງໄວ້ ຈຳພວກຄືເຂົາຈຸ ອັນຊາວບ້ານທີ່ເຂົານອນເຮັດໄຮ່ເຮັດສວນຢູ່ພຸ້ນແຫຼະ. ຄາດວ່າອີລົງມາ ຫຼືມານອນຫັ້ນ ຕົກອື່ນເຊົ້າແລ້ວຈັ່ງອີເມືອນະ, ຄັນກວາດບໍ່ແລ້ວກະຈັ່ງອີໄປກວາດຕື່ມ. ກະຝາກ ຫຼັງຈາກຝາກເຄື່ອງ ເຮັດກິນເຂົ້າກິນນ້ຳເຂົ້າສວຍ ແລ້ວກະຂຶ້ນໄປ ຍ່າງຂຶ້ນໄປ ໄປກະເລາະກວາດຫຼັກໝາຍ ໄປກະໄດ້ເຄິ່ງໜຶ່ງແລ້ວແຫຼະ ມັນຄ່ອນແລ້ວແຫຼະ ຍັງພໍດີແລງ ຕາເວັນຄ້າຍແລງກະຫາກັນລົງມາ ລົງມາກະບໍ່ເຫັນເນາະ ບໍ່ເຫັນແບບ ບໍ່ເຫັນຊາວບ້ານນີ້ໄປຢູ່ເຮືອນຫັ້ນນະ ຢູ່ເຮືອນບໍລິເວນນັ້ນ ເພາະວ່າເຂົາເຈົ້າເຮັດບ້ານເປັນເຮືອນຊຸມກັນເລີຍເດ້. ກະບໍ່ເຫັນເຮົາຢູ່ຈັກຄົນເນາະ. ເອົ້າ ເຮົາຄືວ່າໜີເບິດ ກະເລີຍສົງໄສ ກະບໍ່ໄດ້ໃສ່ໃຈດອກ ກະເຮັດກິນເຂົ້າ ຫຸງເຂົ້າ ໜຶ້ງເຂົ້າຫຍັງ ກິນເຂົ້າກິນນ້ຳ ແຕ່ມິດສຽງຄົນ ກະໄດ້ຍິນສຽງແບບ ສຽງຄົກສຽງສາກ ສຽງຕີຄ້ອງຕີກອງ ສຽງເດັກນ້ອຍ ຈັກສຽງເດັກນ້ອຍ ຈັກສຽງໝູສຽງໝາ ສຽງເປັດສຽງໄກ່ ສຽງຄົນນີ້ແຫຼະ ແຊວແຊວ ຄືແບບບ້ານຄົນນີ້ແຫຼະ. ກະພາກັນຕັ້ງໃຈຟັງ ກະຖາມ ກະມາຖາມກັນວ່າ ໄດ້ຍິນບໍ່ ໄດ້ຍິນບໍ່ ຖາມຜູ້ໃດກະວ່າໄດ້ຍິນເບິດ. ກະພາກັນໄປເບິ່ງ ໄປເລາະເບິ່ງ ກະມິດເນາະ ກະມິດໄປ. ຫຼັງຈາກມິດໄປຄືນັ້ນ ກະມາເຂົ້າມານອນ ບຶດໜຶ່ງກະໄດ້ຍິນຄືເກົ່າເນາະ ໄດ້ຍິນສຽງຄົກສຽງສາກ ສຽງຕີຄ້ອງຕີກອງ ຄືແບບບ້ານຄົນນີ້ແຫຼະ. ກະບັດນີ້ກະເລີ່ມຂົນຫົວລຸກ ເລີ່ມຢ້ານແຫຼະເນາະ ແບບໂດນເຕີບ ໄດ້ຍິນສຽງກອກໆແກກໆ ເລີ່ມໄດ້ຍິນສຽງກອກໆແກກໆ ອ້ອມຮຽງລະບັດນີ້ ຄືໄດ້ຍິນສຽງຄົນຍ່າງອ້ອມຮຽງ ຍ່າງໄປເຕັບໆ ບັດສ່ອງໄຟສາຍເບິ່ງ ສຳບໍ່ເຫັນຫຍັງ ສຳມິດ. ກັບມານອນກະໄດ້ຍິນຄືເກົ່າແຫຼະເນາະ ໄດ້ຍິນສຽງເປັດສຽງໄກ່ແມງແຊວແຊວ ແລ້ວກະໄດ້ຍິນສຽງຄົນຍ່າງອ້ອມຮຽງ. ນອນບໍ່ໄດ້ແຫຼະເນາະ ຜູ້ໃດກະພາກັນຢ້ານເດ້ ສາມຄົນພາກັນຢ້ານ ຖາມຜູ້ໃດກະວ່າໄດ້ຍິນເບິດເດ້. ພາກັນບໍ່ນອນນີ້ ຫອກເຄື່ອງ ຫອກເຄື່ອງຫອກຂອງເມືອ. ໂອ້ ບັດນີ້ມາກະມາ ຍ່າງມາ ມັນນີ້ຫຼົງທາງ ເຊັດ ບັດນີ້ຫາທາງເມືອບໍ່ເຫັນ ບັດນີ້ຊອກໄປຊອກມາ ຍ່າງຫຼົບໄປຫຼົບມາຢູ່ບໍລິເວນນັ້ນແຫຼະ ກະພໍດີເຫັນທາງເມືອ ກະຍ່າງມາ ສະວ່າຮອດຄ້າຍນັ້ນ 1 ໂມງ 1 ໂມງກາງຄືນ 1 ໂມງເຄິ່ງນີ້ແຫຼະ 1 ໂມງ 2 ໂມງນີ້ແຫຼະ. ມາກະມາຖາມເຂົາ ປາກົດວ່າມື້ນັ້ນເປັນມື້ 15 ລາວກະວ່າ ໂອ້ ສຳພໍວ່າບໍ່ມີໃຜອັນນອນຢູ່ບ້ານແຫ່ງນັ້ນແຫຼະ ວ່າຊັ້ນ. ມາຮອດຄ້າຍແລ້ວມາເວົ້າໃຫ້ຟັງ ຜູ້ໃດມາເວົ້າໃຫ້ຜູ້ໃດຟັງ ຜູ້ໃດກະບໍ່ຢາກເຊື່ອ. ແທ້ຈິງມັນແມ່ນຄວາມຈິງເນາະ ເພາະວ່າ ບ້ານແຫ່ງນັ້ນມັນແບບມັນມີຜີມີຫຍັງນີ້ແຫຼະ ເພາະວ່າບ້ານເກົ່າ ເປັນບ້ານເກົ່າ. ລາວມາກໍຖືກຫົວໜ້າດ່າອີກເນາະ ແບບວ່າໄປກວາດຫຼັກໝາຍບໍ່ຄົບ ປະມານນັ້ນແຫຼະ. ແຕ່ວ່າລາວກໍເນາະ ກໍຄວນເຫັນໃຈກັນເດ້ເນາະ ແບບຜີຫຼອກຊັ້ນນັ້ນ ແມ່ນໃຜກໍແມ່ນເຮົາ ແມ່ນຫຼາຍກໍບໍ່ຢູ່ຄືກັນແຫຼະເນາະ. ເອົາ ນີ້ກໍແມ່ນເລື່ອງລາວທັງໝົດ ທີ່ຫຼາຍໄດ້ນຳມາເລົ່າໃນຄລິບນີ້ເນາະ. ຫາກຄົນຄິດເຫັນແນວໃດ ມັກ ຫຼື ຄິດເຫັນແນວໃດ ກໍສາມາດຕຳໜິຕິຊົມກັນໄດ້. ຫາກຄົນມີເລື່ອງລາວຫຼອນໆ ເລື່ອງລາວແປກໆ ກໍສາມາດຝາກມາໃຫ້ຫຼາຍເລົ່າໄດ້ເດີ.